ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ຝຶກອົບຮົມຄູປະຈຳການ ວຽກຄວາມປອດໄພທາງຫຼວງ ສອດແຊກເຂົ້າໃນຫຼັກສູດຊັ້ນປະຖົມສຶກສາ. ໃນລະຫວ່າງວັນທີ 14 ຫາ 18 ມີນາ 2025 ທີ່ເຮືອນພັກແຄມງື່ມ ທ່າລາດ ເມືອງແກ້ວອຸດົມ ແຂວງວຽງຈັນ ມີກອງປະຊຸມຝຶກອົບຮົມຄູປະຈຳການ ກ່ຽວກັບຄວາມປອດໄພທາງຫຼວງ ສອດແຊກເຂົ້າໃນຊັ້ນປະຖົມສຶກສາ ສຳລັບນະຄອນຫຼວງວຽງຈັນ ແລະ ແຂວງວຽງຈັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ອຸທິດ ທິບມະນີ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ, ມີທ່ານນາງ ເພັດສະໝອນ ສີບຸນເຮືອງ ຮັກສາການຜູ້ອຳນວຍການສູນພັດທະນາຫຼັກສູດ ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ທ່ານ ມະໂນສິມ ມາສະວົງດີ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ພັນເອກ ແກ້ວມາລາ ແສງທອງ ຮອງຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຫົວໜ້າພະແນກ, ຂະແໜງ, ຜູ້ອຳນວຍການໂຮງຮຽນ, ຄູສອນ, ໂຮງຮຽນປະຖົມທັງສອງແຂວງ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຝຶກອົບຮົມຄັ້ງນີ້ແມ່ນເພື່ອໃຫ້ຄູນຳໄປຈັດຕັ້ງປະຕິບັດ ແລະ ເຜີຍແຜ່ກົດລະບຽບການຈະລາຈອນ ແລະ ມີພຶດຕິກຳທີ່ດີຂຶ້ນໃນການສັນຈອນເຂົ້າໃນການຈັດການຮຽນການສອນໃນໂຮງຮຽນ ແລະ ເພື່ອໃຫ້ນັກຮຽນມີຄວາມຮູ້ຄວາມເຂົ້າໃຈກ່ຽວກັບກົດລະບຽບຈະລາຈອນ ແລະ ມີພຶດຕິກຳທີ່ດີຂຶ້ນໃນການສັນຈອນ, ທັງເຮັດໃຫ້ຄວາມສ່ຽງຈາກການເກີດອຸບັດຕິເຫດຄ່ອຍຫຼຸດລົງ. ເຊິ່ງສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ຮັບທຶນສະໜັບສະໜູນງົບປະມານຂອງລັດຖະບານ ຈາກກອງທຶນກະຊວງໂຍທາທິການ ແລະ ຂົນສົ່ງ ນັບແຕ່ປີ 2017 ເປັນຕົ້ນມາ ເພື່ອພັດທະນາຫຼັກສູດ, ປຶ້ມແບບຮຽນ ແລະ ຄູ່ມືຄູ ກ່ຽວກັບຄວາມປອດໄພທາງຖະໜົນສຳລັບຊັ້ນປະຖົມສຶກສາ. ສຳລັບກອງປະຊຸມໃນຄັ້ງນີ້, ຜູ້ເຂົ້າຮ່ວມໄດ້ຝຶກກ່ຽວກັບຖະໜົນ ແລະ ຍ່າງຕາມຖະໜົນ, ຍ່າງຕາມຖະໜົນຢ່າງປອດໄພ, ຄວາມສາມາດເບິ່ງເຫັນ ແລະ ການເກີດອຸບັດຕິເຫດຕາມຖະໜົນ, ສະຖານທີ່ປອດໄພສຳລັບການຫຼິ້ນ, ຂີ່ລົດຖີບ, ການຈະລາຈອນທາງບົກ, ຂົນສົ່ງໂດຍສານ ແລະ ເລືອກເສັ້ນທາງໄປໂຮງຮຽນທີ່ປອດໄພ, ສາຍຮັດນິລະໄພ ແລະ ໝວກກັນກະທົບ, ການຂັບຂີ່ລົດຖີບ ແລະ ລົດຈັກຢ່າງປອດໄພ, ປ້າຍສັນຍານຈະລາຈອນ, ເຄື່ອງໝາຍຈະລາຈອນຕາມໜ້າທາງ ແລະ ຂອບທາງ, ໄຟອຳນາດ ແລະ ການສັນຍານດ້ວຍເຈົ້າໜ້າທີ່, ການຊິງຂຶ້ນໜ້າ ແລະ ການສັນຈອນທາງບົກ, ການຂຶ້ນ ແລະ ລົງລົດຢ່າງປອດໄພ, ພາຫະນະຂົນສົ່ງທາງບົກ, ການຊ່ວຍເຫຼືອຜູ້ຖືກອຸບັດຕິເຫດຕາມຖະໜົນ ແລະ ຜົນກະທົບຂອງອຸບັດຕິເຫດຕໍ່ຕົນເອງ, ຕໍ່ຄອບຄົວ ແລະ ຕໍ່ປະເທດຊາດ.